ແບັດໝົດ ຕູ້ກໍແບັດໝົດ ກໍເລີຍຂາດຕອນເນາະ. ເບິ່ງມາພູຜາປາດົງພຸ້ນນະ ຄັກຂະໜາດໃດ. ຊິເຕັມແລ້ວ ຊິເຕັມແລ້ວ ອົດເອົາ ແບັດໝົດກໍໄດ້ ຍັງໜ້ອຍດຽວໜຶ່ງນະ. ໂອ້ຍ ຍັງຄາດຽວໜຶ່ງ ອ້າຍນ້ອງເອີຍ ອົດເອົາຫວາ ຊິແລ້ວແລ້ວນີ້. ນີ້ລົດໄຖມາຂາຍມັນ ເອົາຂຶ້ນຕູ້ເລີຍ ຖືວ່າຄັກແຫຼະມັນເຈົ້ານີ້ ຄັກສຸດແຫຼະມັນເຈົ້ານີ້ ມາແລ້ວເອົາຂຶ້ນຕູ້ເລີຍນີ້ ເພາະວ່າມັນຜ່ານ ອຢ ແລ້ວ ມັນເຈົ້ານີ້ ຖືວ່າຜ່ານ ອຢ ເລີຍແຫຼະ ຄັນວ່າມາອັນຂຶ້ນນີ້ເລີຍໄດ້ ມັນເກຣດ A ວ່າຊັ້ນຊະ. ໜ້ອຍນັກແຫຼະ ມັນນີ້ຊິຂຶ້ນຕູ້ ມາແລ້ວຂຶ້ນຕູ້ໄດ້ເລີຍ. ມັນບໍ່ຖືກດິນ ເວລາເຮົາກົ້ນມາມັນບໍ່ຖືກດິນ ດິນບໍ່ເກາະຫົວມັນເນາະ. ບາງສວນນີ້ກົ້ນມາແລ້ວມີຂີ້ດິນເດ້ ມັນຕິດຫົວມັນນະເດ້ ບັດເຮົາໄປປັ່ນມັນດຳບາດນີ້. ໝູລະເອົາໄປຕົ້ມ ໝູລະບໍ່ເອົາ ບໍ່ເອົາ ເອົາເມືອຫວຽດບໍ່ໄດ້ ໝູລະເອົາເມືອຕົ້ມກິນ. ເປົາລະລ້ານພຸ້ນໃດ໋ອ້າຍເອີຍ ເປົາລະ 2 ລ້ານນະ ຖ້າວ່າລົງໝູຂຶ້ນໄປນີ້ ເອົາສອບກາໝູຂຶ້ນໄປນີ້ ແມ່ນວ່າເປົາລະ 2 ລ້ານ ຖືກປັບ. ເຮົາຕ້ອງຕວດແບບວ່າໃຫ້ເຂັ້ມງວດເລີຍນະ. ນີ້ແຫຼະຊີວິດກຳມະກອນ. ເບິ່ງພູຜາພຸ້ນນະ ໂອ້ ງາມອີ່ຫຼີ ຄືຊິມີໜູມີນົກຫຼາຍນີ້. ເບິ່ງ ເອົາກະແຕັບມາໃສ່ເນາະ ບໍ່ໃຫ້ເວົ້າແຫຼະ ເບິ່ງນີ້ ມີຮອດຟານພຸ້ນແຫຼະ ເບິ່ງ. ປ້າ ຖືວ່າແລ້ວແຕ່ເວັນໄດ໋ມື້ນີ້ໄດ໋ ຍັງເວັນຢູ່ ຍັງບໍ່ທັນຕັກໂຕນີ້. ບໍ່ຟ້າວຕັກ ໃຫ້ເຂົາເຈົ້າເອົາຂຶ້ນໃຫ້ມັນໝົດກ່ອນ ມັນເຕັມໂຕນີ້ກ່ອນຈັ່ງຕັກ ຢ້ານຂີ້ຝຸ່ນມັນໄຫງ່ໃສ່. ຕັກເອົາ ມັນກະເທີນແລ້ວ ຊິເຕັມແລ້ວ. ບັດຜູ້ຕັກກະຕັກ ຜູ້ແບກກະແບກ ມັນກິນຂີ້ຝຸ່ນບໍ່ໄດ້ຕິບາດນີ້. ເມື່ອຍແບກມັນກະຍັງພໍແຮງ ຍັງຊິໄປດົມຂີ້ຝຸ່ນກັນຢູ່ ໂອ້ ຕາຍປອດ. ຢາກກິນນ້ຳ ຕຸກນ້ຳຢູ່ໃນ ໂອ້ ຢູ່ພຸ້ນ ໄປຊື້ມາໃຫ້ມື້ກີ້ນີ້ ຕຸກລະ 10 ພັນພຸ້ນ. ຂາດເຂົ້າຍັງຂາດໄດ້ເນາະ ຂາດນ້ຳຕາຍ ຮ້ອນໆ ນີ້ຊິ. ຍັງປະມານ 30 ສອບ. 30 ສອບ ອົດເອົາ ຊິເຕັມແລ້ວ. ສູ້ໆ ສູ້ໆ ສູ້ເພື່ອລູກເພື່ອເມຍ. ລູກເມຍເຂົາບໍ່ຮູ້ດອກວ່າເຮົາທຸກສ່ຳໃດ. ບໍ່ຮູ້ວ່າທາງນີ້ນະ ເຫື່ອຫ້າມຍ້ອຍແຫຼະ ເພື່ອຊິໄດ້ເງິນເພິ່ນແຕ່ລະກີບແຕ່ລະບາດ ເຫື່ອບໍ່ອອກບໍ່ໄດ້ເງິນ ພີ່ນ້ອງເອີຍ. ສູ້ຕາຍໄປຫັ້ນລະ ໃຜກໍໄດ້ ຊິຕາຍນຳເງິນນີ້ແຫຼະ. ຕາຍນຳໜີ້ແລ້ວ. ໂອ້ ເມື່ອຍໃຈຫຼາຍ. ເຮົາຊິຕາຍນຳໜີ້ແລ້ວເນາະ. ຫາເງິນຫາຄຳຄູ່ມື້ນີ້ລຳບາກອີ່ຫຼີອີ່ຫຼໍໄດ໋ ຢູ່ບ້ານເຮົາ. ເອົາເລີຍ ຊິເອົາໂຕໃດກໍເອົາ ເອົາໂຕຫາຍໃຫ້ມັນສະບາຍ ໂຕຫາຍຫຍິບໄວ້ນະ ມັນກໍເລີຍ ເພາະວ່າເຮົາບໍ່ໄດ້ກວດ. ໂຕໃດມັນງ່າຍແລ້ວເອົາໂລດນີ້ ເອົາໂຕກອງນີ້ກໍໄດ້ນີ້ ນີ້ຊິມາເອົາໂຕນີ້ກໍໄດ້ນີ້ ໄດ້ໝົດ. ເອົາໂຕນັ້ນກໍໄດ້ ຕາມໃຈມັກ. ນີ້ລະພີ່ນ້ອງ ເບິ່ງນີ້ ໃສ່ຫົວເລີຍໄດ໋. ຜູ້ຄັນນັ້ນມາອີກແລ້ວ ເຕັມລົດ. ໂອ້ໂຫ ຄັນສີຂາວໆ ເຫັນບໍ່ ລົດໄຖຫາ ລະດັບໂຕນ ຄັນນັ້ນກໍໄດ້. ມາອີກແລ້ວ ມາອີກແລ້ວ ເລີ່ມມາແລ້ວ ມື້ເລີ່ມມາແລ້ວ ເລີ່ມຕອນແລງອະ ເລີ່ມໄລ່ມາແລ້ວນະ ຕອນແລງຫາ. ນີ້ມັນມາແລ້ວ ຍັງອີກ 20 ສອບ 25 ສອບເຕັມ. ຍັງ 25 ສອບເຕັມ. ນີ້ໃສ່ຫົວເລີຍເດ້ພີ່ນ້ອງເອີຍ ເບິ່ງນະ ຄໍແຂງ ຖືວ່າໃສ່ລະດັບຊຳນານຊ່ຽວຊານຊັ້ນນະ. ຖ້າວ່າຄັນຜູ້ໃດບໍ່ເຄີຍໃສ່ແລ້ວ ຖືວ່າຮຽນໃສ່ບ່າກ່ອນ ລຶ້ງໆ ແລ້ວໃສ່ຫົວຕັ້ງໄປເລີຍ. ໃສ່ຫົວນີ້ຖືວ່າເບົາສຸດ ເວລາເຮົາຍ່າງຂຶ້ນເທິງແລ້ວມັນໂຍກໂຕເດ້ ມັນໂຍກໂຕງ່າຍເດ້. ເວລາເຮົາໂຍກຍ່າງແລ້ວມັນຊິ ບໍ່ໜັກຄືໃສ່ບ່າໄດ໋. ນີ້ເດີ ລົງຄລິບໃຫ້ເບິ່ງແລ້ວພີ່ນ້ອງ ທີ່ທັກມາວ່າຢາກໃຫ້ຖ່າຍເອົາບັນຍາກາດແບບແບກມັນຂຶ້ນຕູ້ແດ່ ໃຫ້ແດ່ເບິ່ງແດ່ວ່າເຂົາເຈົ້າຂຶ້ນບັດທ້າຍວ່າຊິຂຶ້ນແບບໃດ. ເຮົາກໍຕໍ່ບັນໄດຂຶ້ນໄປຊັ້ນແຫຼະ ນີ້ຕໍ່ບັນໄດຂຶ້ນໄປແລ້ວ ເຮົາກໍຄ່ອຍໃສ່ເຂົ້າໄປ ຍັດເຂົ້າໄປ ໄປແນວນັ້ນລະ ແບກໄປຊີ້ແຫຼະ ທ່ຽວໄປ ຖືກບ່ອນມັນໄກກໍໄກແດ່ ນີ້ລະ ສະຖານທີ່ກໍໄດ້ ແຕ່ວ່າມັນມີລົມ ມັນກໍບໍ່ໄດ້ແດດ ບໍ່ໄດ້ແດດອ່ອນແລ້ວ. ມື້ນີ້ມັນກໍຊິເຂົ້າ 4 ໂມງແລ້ວ ລົດໄຖກຳລັງເລີ່ມມາຂາຍມັນ. ເອົາ ພັກສ່ຳນີ້ເນາະພີ່ນ້ອງ ມັນກໍນີ້ລະ ສ່ຳນີ້ລະ ເຕັມແລ້ວນີ້ ເຕັມແລ້ວ ຂຶ້ນປະມານ 8 ໂມງເຊົ້າໄດ້ນີ້. ອັນນີ້ກໍຊິເຂົ້າ 4 ໂມງແລ້ວນະ ຊິເຂົ້າ 4 ໂມງແລ້ວ 3 ໂມງຍັງ ຖືວ່າໄວຢູ່. ຄັນເຮົາເລັ່ງກໍແລ້ວໄວ ອັນນີ້ເຮົາເຮັດໄປຕາມຊັ້ນນະ ເຮັດໄປເລື້ອຍໆ ເມື່ອຍແລ້ວກໍພັກ ວ່າຊັ້ນຊະ. ນີ້ເນາະ ນີ້ມີພຽງເທົ່ານີ້ ນີ້ ມັນກໍສ່ຳນີ້ເນາະ.